າຍດີທຸກໆຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອານົນ Channel ເນາະ. ມື້ນີ້ສາວຫົງໃຫ້ສາມີຊື້ກະປູມາ ແລ້ວຊິກິນຕຳໝາກຕອງມື້ນີ້. ມາເບິ່ງວ່າໄດ້ຫຼາຍປານໃດກະປູ ຊື້ໂຕງາມຢູ່ບໍ່? ວ້າ ງາມເຕີບ. ໜີບມື ກະປູໜີບມື ໂອ້ຍ ຈັບຜິດພາດ ກະປູໜີບມື ຢ່າ. ອັນນີ້ແມ່ນໃບໝາກຖົ່ວ ເອົາໃບໝາກຖົ່ວໄປໃສ່ຕຳໝາກຕອງນຳ ໄດ້ມາແລ້ວ. ແຊບບໍ່? ຂ້ອຍໃສ່ຫ້າໝາກນີ້ແຫຼະ ເຜັດອີ່ຫຼີ ໝາກເຜັດ. ມະເຂືອດີດ ເອົາໄມ້ຊູກິນມະເຂືອ ມັນຊິບໍ່ໄດ້. ຕິຜັກ. ໃຈດີເນາະ. ກິນໃຫ້ສົມມັນໜີບມືຫັ້ນຕິ ບາງຢ່າງ. ຕອນແກະກະປູມັນໜີບມືຕອນນີ້. ໂອ້ ຄັນເລີຍຄືຕົວນ້ອຍໆນະ ແຊບ ກິນພໍດີຄຳ. ຢາກກິນໂລດ ກິນຕົວໃຫຍ່ແຊບ. ຄັບ ອີ່ມແລ້ວ ເອົາຊິ ເອົານ້ຳມາກິນ. ເອົາ ສຳລັບຕຳໝາກຕອກມື້ນີ້ຈະແມ່ນແຊບ ທັງເຜັດ ທັງສົ້ມ ທັງນົວ ທັງຫວານ ໂອ້ ຄັກໆ. ເອົາ ສຳລັບຄລິບນີ້ ສາວຫົງຕ້ອງຂໍຕົວລາໄປກ່ອນເນາະ ພົບກັນໃໝ່ຄລິບໜ້າ. ສະບາຍດີ ບາຍບາຍ.